ຖ້າມັນຢູ່ໃນຊ່ວງແນວຮັບແນວຕ້ານຊ່ວງນີ້ກໍອາດຈະກັບຕົວໄດ້. ສັງເກດເບິ່ງວ່າການຜັກດັນຂອງລາຄານີ້ຮຸນແຮງເກີນຢູ່ເດ້. ຍັງຂຶ້ນໄປຕໍ່ເສຍເນາະ. ມາ ຂຶ້ນໄປຕໍ່ນີ້ຈະຊື້ຂຶ້ນໄປໜຶ່ງອໍເດີ ຈັງຫວະນີ້. ສັງເກດເບິ່ງ ຖ້າວ່າມັນທະລຸໂຊນທີ່ວ່າເປັນແນວຕ້ານເກົ່ານີ້ໄດ້ ກໍມີໂອກາດທີ່ວ່າຈະເປັນເທຣນຂາຂຶ້ນໄດ້ເນາະ. ສະນັ້ນກໍເລີຍຕາມຊື້ຂຶ້ນໄປ. ໂອ້ ສະວິງລົງເລີຍ ບາດນີ້ສະວິງລົງເລີຍ. ຖ້າມັນຫຼຸດໂຊນຂຶ້ນໄປແລ້ວເນາະ ຈຸດນີ້ ປາດໂທ້ ຫຼຸດໂຊນອໍເດີເກົ່າຂຶ້ນໄປແລ້ວ ແຕ່ວ່າ ຫໍແຄ່ 1 ຫຼຽນ. ຂຶ້ນໄປ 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 ຜັກດັນ ຈັງຫວະນີ້ ຈວດ ຈວດ ໂອ້ຍ ແຮງຊື້ຜັກດັນຢ່າງຮຸນແຮງເນາະ ແຕ່ວ່າບໍ່ຂຶ້ນ. ມັນຈະໃກ້ໆແນວຕ້ານເນາະ ໃກ້ໆແນວຕ້ານ ແລ້ວຂຶ້ນຕໍ່ບໍ່ໄດ້ເລີຍ. ອາຈານ ຖ້າເຮົາປ່ຽນລະຫັດທຸລະກຳໃໝ່ນີ້ ມັນໃຫ້ລໍ 24 ຊົ່ວໂມງແມ່ນບໍ່? ໂດຍແມ່ນແລ້ວ 24 ຊົ່ວໂມງຈຶ່ງສາມາດຖອນຫຼຽນອອກໄດ້. ແຕ່ວ່າເຕີມຫຼຽນເຂົ້ານີ້ເຕີມໄດ້ ແຕ່ວ່າຖອນຕ້ອງລໍ 24 ຊົ່ວໂມງ. ປາດ ຈັງຫວະນີ້ເນາະ ຈະຜັກດັນຂຶ້ນໄປຕໍ່ ແຕ່ວ່າບໍ່ຂຶ້ນເນາະ. ໂອ້ ກັບຕົວລົງມາເສີຍ. ເອົາ ບໍ່ເປັນຫຍັງ ອໍເດີທີສອງ. ຖ້າວ່າມັນຜັກດັນຂຶ້ນໄປໄດ້ນີ້ ກໍເປັນເທຣນຂາຂຶ້ນແລ້ວນະນີ້. ແຕ່ວ່າເຈີດລົງມາຊ້ຳເນາະ. ເອົາ ຖືວ່າອໍເດີແລກພາດໄປເນາະ. ອໍເດີທີສອງ ຜັກດັນລົງມາອີກ. ປາດ ປິດ ເຄຍ ເຄຍບໍ່ໄດ້ ປິດຂາຍອີກໜຶ່ງອໍເດີເນາະ. ສັງເກດເບິ່ງ MACD ນີ້ ຕອນນີ້ກໍຖືວ່າຍັງຢູ່ໃນໄຊເວເລີຍເນາະ ພັນຂຶ້ນພັນລົງແບບນີ້ເນາະ ພັນຂຶ້ນພັນລົງແບບນີ້. ຊ່ວງນີ້ກໍຖືວ່າຍັງຜັກດັນຂຶ້ນໄປຕໍ່ ອໍເດີນີ້ເນາະ. ຖ້າຕາມເທັກນິກນີ້ ກໍຕ້ອງໄດ້ອອກອໍເດີຊື້ໄປອີກໜຶ່ງອໍເດີເດີ ຈັງຫວະນີ້ເນາະ. ເອົາ ອັບຂຶ້ນໄປ. ໂອ້ຍ ສະວິງ ຕາມເສັ້ນລາຄາແລ້ວສະວິງເນາະ. ປາດ ໂອ້ ຜັກດັນຂຶ້ນໄປເນາະ ແຕ່ຕາມເສັ້ນລາຄາແລ້ວສະວິງລົງເສີຍ. ເອົາ ຜັກດັນຂຶ້ນໄປດູເນາະ ຈັງຫວະນີ້ ມັນຍັງຢູ່ໃນເທິງເສັ້ນຊຸບເປີເທຣນຢູ່ ແລ້ວກໍເມື່ອກີ້ຜັກດັນຂຶ້ນໄປໄດ້. ປາດ ອໍເດີທີສອງ ຜັກດັນຂຶ້ນ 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 ຂຶ້ນໄດ້ ຂຶ້ນໄດ້ ໂອເຄ ນິ່ງໄວ້ ນິ່ງໄວ້ ໂອເຄ ນີ້ ຂຶ້ນໄປໄດ້ເນາະ. ກໍຢູ່ໃນຊ່ວງທີ່ວ່າເປັນໂດຈິ ກໍເປັນຊ່ວງອັນຕະລາຍຢູ່ເດ້ ຖ້າໂດຈິນ້ອຍນີ້ ກໍຖືວ່າຕາມລ່ອງຕາມແຮງຊື້ຂຶ້ນໄປໄດ້ຢູ່ເນາະ. ເອົາ ອໍເດີນີ້ ຊຸບເປີເທຣນຊີ້ລົງເລີຍເນາະ ຕັດລົງເລີຍ. ມາ ຂາຍໜຶ່ງອໍເດີ ຈັງຫວະນີ້ ຊຸບເປີເທຣນຊີ້ເມື່ອກີ້ລະ ຕັດລົງມາໄດ້. ເພາະສະນັ້ນມັນພະຍາຍາມຈະລົງຫຼາຍອໍເດີນະເນາະ ຂາຍລົງມາ ອໍເດີທີຕໍ່ໄປນີ້ ຜັກດັນລົງ ຜັກດັນລົງ. ປາດ ສັງເກດ MACD ມັນຕັດລົງອໍເດີທີສາມເນາະ ຕັດລົງອໍເດີທີສາມພໍດີເລີຍ. ຖ້ານິ່ງແດງນ້ອຍນີ້ກໍວິນເດີ ນິ່ງແດງນ້ອຍນີ້ວິນ ນິ່ງຂຽວນ້ອຍນີ້ກໍໜ້າຈະສະເໝີ. ເອົາ ເອົາ ໂອ້ຍ ຜັກດັນຂຶ້ນໄປຊ້ຳ. ລົງມາ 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 ລົງມາໄດ້ ລົງມາໄດ້. ເອີຍ ເອີຍ ໜ້ອຍດຽວເນາະ ຂຽວແດງ ຂຽວແດງ ແລ້ວກັບຂຶ້ນໄປຂຽວເສີຍ. ໂອ້ ຊຸບເປີເທຣນມາຊີ້ອໍເດີນີ້ເນາະ ຊຸບເປີເທຣນມາຊີ້ອໍເດີນີ້. ມັນພະຍາຍາມຈະລົງເນາະ ພະຍາຍາມຈະລົງ ພະຍາຍາມຈະລົງເລື້ອຍໆ ເລື້ອຍໆ ເລື້ອຍໆ ເລື້ອຍໆນະ. ເບິ່ງກ່ອນດູ ມັນຊິຕຳແນວຮັບໄລຍະສັ້ນນີ້ບໍ່ ມັນຊິລົງມາຫາໄລຍະຍາວ. ຕາມປົກກະຕິມັນຕ້ອງລົງມາຫາໄລຍະຍາວນີ້ກ່ອນນະ. ໂອ້ ວ່າຊິນິ່ງຂາຍຢູ່ຈຸດນີ້ອີກເນາະ. ປາດ ອໍເດີນີ້ ຖ້ານິ່ງໄດ້ນີ້ກໍຖືວ່າສົມຄວນເດ້. ຍໍຂຶ້ນໄປໜ້ອຍໜຶ່ງລະ. ໂອ້ ລົງຍາວເລີຍບາດນີ້ເນາະ. ໄປ ອໍເດີທີ່ເຮົາບໍ່ອອກນະ ເຂົາລົງຍາວໆ. ຜັກ ດັນລົງຈົນໄດ້ ຜັກດັນລົງຈົນໄດ້. ໄປພັກກ່ອນແຫຼະ ກຳໄລ 100%. ໂອເຄ ກຳໄລແລ້ວກະພັກກ່ອນກໍດີ. ຈັກໜ້ອຍ all in ໃໝ່ນີ້ແຫຼະ. ໂອ້ ເຈີດລົງ ເຈີດລົງຕໍ່ໃສ່ເນາະ ພັກຕົວໜຶ່ງອໍເດີແລ້ວເຈີດລົງຕໍ່. ເອົາ ແນວຮັບ ຂາຍລົງ ມັນແນວຮັບແນ່ນອນ ຂາຍລົງຕໍ່ຈັງຫວະນີ້ ຂາຍລົງຕໍ່ໄປ ລົງຕໍ່ໄປ. ປາດ ອໍເດີຂາຍແລ້ວສະຫຼັບເລີຍ. ໂອ້ຍ ອໍເດີຂາຍແລ້ວສະຫຼັບລົງ ສະຫຼັບລົງ ຂຶ້ນ. ຕັດລົງມາງາມເນາະ ຂາຍລົງຕໍ່ ແຕ່ວ່າສະຫຼັບຂຶ້ນໄປ. ເອົາ ແຮງຂາຍ ຜັກດັນໄດ້ ແຮງຂາຍ ຜັກດັນໄດ້ ແຮງຂາຍ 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 ຈວດລົງດູ ຈວດລົງດູ. ປ້າ ສອງອໍເດີແລ້ວເນາະ. ໂອ້ ແດງພິງເດ້ ຈຸດນີ້ແດງພິງເດ້. ຈັງຫວະນີ້ມັນກະ ມັນຍັງບໍ່ເຖິງແນວຮັບແລ້ວເນາະ. ແນ່ ລົງມາຕໍ່ເສີຍ. ປາດ ເອົາ ຂາຍອີກໜຶ່ງອໍເດີ. ວ່າຊິສະຫຼັບຫຼາຍອໍເດີຂະໜາດນີ້ເນາະ ບໍ່ໄດ້ຕິ. ອອກອໍເດີຂາຍປຶບ ສະຫຼັບປັບ ອໍເດີຂາຍປຶບ ສະຫຼັບປັບ ນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ໜ້າຈະລົງສອງຂຽວສອງແດງແລ້ວນະນີ້ ສອງຂຽວສອງແດງ ຕ້ອງລົງມາແລ້ວລະ ສອງຂຽວສອງແດງ. ຜັກດັນລົງມາຕໍ່ ຜັກດັນລົງມາຕໍ່ ຕາມເສັ້ນຂະໜານຂອງ MACD ນີ້ກໍຂະໜານລົງແລ້ວນະ ແລ້ວກໍຢູ່ໃຕ້ເສັ້ນຊຸບເປີເທຣນແລ້ວເນາະ. ໂອ້ຍ ນິ່ງເລີຍບາດນີ້ ລົງມາ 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 ມັນເຂົ້າຕາມເທັກນິກແລ້ວ ເຂົ້າຕາມເທັກນິກແລ້ວ ຈັງຫວະນີ້ນະ. ນິ່ງໄວ້ ນິ່ງໄວ້ ໂອເຄ ນິ່ງໄວ້ ໄປເຂົ້າຕາມເທັກນິກເດີ. ມັນກໍຈະພະຍາຍາມລົງຫຼາຍອໍເດີນັ້ນນະເນາະ ແຕ່ວ່າຍັງສະວິງຂຶ້ນໄປໜ້ອຍໜຶ່ງຊື່ໆ ສະວິງຂຶ້ນໄປແລ້ວກໍລົງມາ. ໂອເຄ ໂອເຄ ປິດໄມກ່ອນເນາະ ປິດໄມກ່ອນ. ມາ ອໍເດີຕໍ່ໄປ ອໍເດີຕໍ່ໄປ. ປາດໂທ້ ລົງງາມເນາະ ແຕ່ວ່າເຮົາຍັງບໍ່ອອກອໍເດີ. ມີໂອກາດຈະພັກຕົວສາມແດງໜຶ່ງຂຽວກັນບໍ່ຈັກນີ້. ແຕ່ວ່າກໍຖ້າຕາມເທຣນຂາຍນີ້ກໍມີໂອກາດເດ້ນີ້ເນາະ ຕາມເທຣນຂາຍນີ້ກໍມີໂອກາດຢູ່ ຊ່ວງທີ່ມັນຜັກດັນລົງນັ້ນນີ້. ໂອ້ ແຕ່ຢາກນິ່ງເກີນເນາະ. ວ່າຊິພັກສາມແດງໜຶ່ງຂຽວໜ້ອຍກ່ອນ ມີໂອກາດຢູ່ໄດ໋ນີ້ ມີໂອກາດພັກສາມແດງໜຶ່ງຂຽວ. ໂອ້ຍ ລົງມາຕໍ່ເສີຍ ປາດ ເສຍດາຍເນາະ ເທຣນຂາລົງງາມໆເລີຍ ເທຣນຂາລົງງາມໆເລີຍ ຕັ້ງແຕ່ສົ່ງຈາກແນວຕ້ານຕົວນີ້ລົງມາເນາະ. ຊິລົງຫາແນວຮັບນີ້ ຢ່ານີ້ນະ ແນວຮັບຍັງໄກຢູ່ເດ້ ແນວຮັບຍັງຫຼາຍຈັງຫວະຢູ່ເນາະ ຍັງໄກຢູ່ເນາະ. ເອົາ ເພາະສະນັ້ນ ຕາມຂາຍ ຕາມເທຣນໜຶ່ງອໍເດີໜຶ່ງ ຕາມເທຣນໜຶ່ງອໍເດີກ່ອນ. ມາ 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 ລົງມາ ລົງມາຕໍ່ ແນວຮັບຍັງໄກຢູ່ເນາະ ແນວຮັບຍັງໄກຢູ່ ແນວຮັບຍັງໄກຢູ່ ແນວຮັບນີ້ຍັງໄກຢູ່ ແລ້ວກະຍັງຢູ່ຊ່ວງເທຣນຂາລົງຢູ່. ສັງເກດ MACD ກໍໄດ້ເນາະ ຊຸບເປີເທຣນກໍໄດ້. ໂອ້ ຢ່ານິ່ງ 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 ແດງລົງມາໜ້ອຍໜຶ່ງ ແດງລົງມາໜ້ອຍໜຶ່ງ. ເອີ ໂອກາດສູງ ໂອກາດສູງ ຈັງຫວະນີ້ນະ ເຈີດລົງມາມີ ສອງ ໜຶ່ງ ສູນ ວິນໄປ ງາມໆ ໂອເຄ ຈັດໄປ ຈັດໄປ. ຈັ່ງໃດກໍຕາມເນາະ ຖ້າວ່າມັນເປັນເທຣນຂາລົງງາມໆນີ້ ໂອກາດເຮົາຕາມເທຣນນີ້ ມັນກໍມີສູງເນາະ. ໂອ້ ຕອນນີ້ໃກ້ໆແນວຮັບແລ້ວນະນີ້. ໂອ້ ກັບຕົວຂຶ້ນໄປແລ້ວ. ຖ້າວ່າແນວຮັບເນື້ອທຽນນີ້ກໍຢູ່ຊ່ວງນີ້ແຫຼະເນາະ ຊ່ວງນີ້ແຫຼະແນວຮັບເນື້ອທຽນນີ້ ຊ່ວງເນື້ອທຽນນີ້. ເອົາ ອໍເດີຕໍ່ໄປກັນກໍໄດ້ ແຕ່ແນວຮັບປາຍໄສ້ແລ້ວເນາະ ມັນມີແນວຮັບປາຍໄສ້ແລ້ວ ມີແນວຮັບເນື້ອທຽນເດ້. ໜ້າຈະວ່າຕົວໃດຈະແຮງກວ່າກັນ. ໂອ້ ແນວຮັບເນື້ອທຽນທີ່ແຮງກວ່າຈ້ະເນາະ. ໂອ້ ສະແດງວ່າແນວຮັບເນື້ອທຽນນີ້ມັນແຮງກວ່າເນາະ. ຜັກດັນຂຶ້ນໄປຈົນໄດ້ເນາະ ຖືວ່າຜັກດັນຂຶ້ນໄປຈົນໄດ້ ແນວຮັບເນື້ອທຽນຜັກດັນຂຶ້ນໄປ. ມາ ຈັງຫວະນີ້ ຖືວ່າຂຶ້ນໄປງາມເລີຍ ຂຶ້ນໄປ ໄປງາມ ຂຶ້ນໄປງາມ. ເອົາ ໃນ MACD ພະຍາຍາມຈະຕັດຢູ່ໃດນີ້ເນາະ MACD ພະຍາຍາມຈະຕັດຢູ່ໃດ ຜັກດັນຕັດຂຶ້ນໄປໄດ້ດີ. ຖ້າຕັດຂຶ້ນໄປໄດ້ນີ້ມີໂອກາດກັບຕົວເລີຍນີ້. ຕັດຂຶ້ນໄປບໍ່? ຕັດຂຶ້ນໄປບໍ່? ມາຈັ່ງໃດກໍຕາມ ຊື້ໃນອໍເດີເນາະ ພະຍາຍາມຈະຕັດນີ້ ທຸກຄົນກໍ ທຸກອໍເດີກໍຕາມໄດ້ສ່ຳໃດເນາະ. ໂອ້ຍ ຄືລົງມາຕື່ມ ສັງເກດ MACD ພະຍາຍາມຈະຕັດ ອ້າວ ໂນ້ມຂຶ້ນ ໂນ້ມຂຶ້ນ ໂນ້ມຂຶ້ນເນາະ. ເອີຍ ແຮງຂາຍມັນຈະແຮງເກີນເດ້. ປາດ ຜັກດັນຂຶ້ນ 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 ອີກໜ້ອຍໜຶ່ງ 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 ໂອເຄ ເນັ່ງໄວ້ ໂອເຄ ມັນໃກ້ແນວຮັບເນາະ ຜັກດັນຂຶ້ນພໍດີເລີຍ ກໍຖືວ່າສຸດຍອດ ສຸດຍອດ ຈັງຫວະນີ້ ຈັງຫວະແຮ່ງຕ່ຳເນາະ ແຮງຊື້ນີ້ ໂອ້ ເບິ່ງ MACD ມັນໂກ່ງ ໂກ່ງ ໂກ່ງຂຶ້ນແນວນີ້ເນາະ ສະແດງວ່າແຮງຊື້ນີ້ຮຸນແຮງເກີນເດ້. ມາຊື້ຂຶ້ນອີກໜຶ່ງອໍເດີ ຈັງຫວະນີ້ແຮງຊື້ນີ້ຮຸນແຮງເກີນແລ້ວ ແຮງຊື້ນີ້ຮຸນແຮງເກີນແລ້ວ ຂໍຊື້ຂຶ້ນໄປ ຕັດພໍດີເນາະ MACD ຕັດພໍດີເລີຍ ໂອກາດທີ່ຈະຕັດສົ່ງປະເທດຂຶ້ນໄປດູ. ປາດ ແຮງຊື້ນີ້ຜັກດັນຕັ້ງແຕ່ອໍເດີນີ້ຂຶ້ນໄປ ຜັກດັນຕັ້ງແຕ່ອໍເດີນີ້ຂຶ້ນໄປ ອໍເດີທີສາມນີ້ຕ້ອງຂຶ້ນໄປ ອໍເດີທີສາມຕ້ອງຂຶ້ນໄປ ຂຶ້ນໄປ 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 ໂອ້ ຢ່ານິ່ງ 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 ຜັກດັນ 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 ຜັກດັນຂຶ້ນໄປແດ່ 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 ໂອ້ຍ ນິ່ງເສີຍເນາະ. ປາດ ຄືມານິ່ງອໍເດີນີ້ເນາະ ນິ່ງແລ້ວຂຶ້ນໄປຕໍ່ ໂອ້ ເກີນ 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 ໜ້າເນາະ ປາດ ເບິ່ງຈັງຫວະນີ້ ຈັງຫວະ MACD ຕັດພໍດີເນາະ ແລ້ວກໍແຮງຊື້ມັນຜັກດັນ ຜັກດັນ ຜັກດັນ ເຮົາກໍຈຶ່ງໄດ້ຊື້ຂຶ້ນໄປ. ເອົາ ອີກໜຶ່ງອໍເດີ ຊື້ຂຶ້ນໄປ ຈັງຫວະນີ້ ຈັງຫວະແຫ່ງການຕັດຕ້ອງຂຶ້ນໄປຕໍ່ໄດ້ລະ ຕ້ອງຂຶ້ນໄປຕໍ່ໄດ້ລະ. ຊຸບເປີເທຣນກໍຊີ້ພໍດີ ລູກສອນຊີ້ພໍດີ ຂຶ້ນໄປຕໍ່ແບບນີ້ ຕະຫຼາດນິ່ງໆເດ້ ຂະໜາດແດງນ້ອຍນີ້ຍັງນິ່ງໄດ້ເນາະ ຂຽວຂະໜາດນີ້ລະຕ້ອງນິ່ງແລ້ວເດ້ ຕ້ອງນິ່ງແລ້ວເດ້. ຂະໜາດນີ້ແລ້ວລະ ເອົາ MACD ກໍພໍດີ ອໍເດີທີສາມພໍດີເນາະ ທີສາມພໍດີ ຜັກດັນ ຜັກດັນ ເອົາ ຈາກກຳໄລຈາກ 40 ແລ້ວກໍຊິພັກແລ້ວເນາະ. ຜັກດັນຂຶ້ນ ຜັກດັນຂຶ້ນ ປຶບ ໂອເຄ ນິ່ງ ງາມ ບວກມາ ໂອ້ 44.5 ເນາະ ນີ້ ກໍຖືວ່າ 44.5 ເອົາ ບໍ່ໄດ້ອໍເດີເນາະ ໂອ້ ກໍວິນສາມອໍເດີຕິດເດ້ດຽວນີ້. ພາດອໍເດີທີສີ່ ແລ້ວກໍວິນອໍເດີທີຫ້າເນາະ ຈັງຫວະນີ້ກໍຖືວ່າງາມເດ້. ຕະຫຼາດນີ້ກໍນິ່ງຢູ່ເນາະ ຕະຫຼາດນິ່ງຢູ່ ວ່າຈະອອກຈາກໜຶ່ງ ເພີ່ມໜຶ່ງອໍເດີບໍ່ ຈາກ 50 ບໍ່? ເອົາ ອີກໜຶ່ງອໍເດີກໍໄດ້ 10 ຫຼຽນ ຖ້າວ່າວິນກໍຖືວ່າກຳໄລ 50 ປາຍ. ມາ ຈັງຫວະນີ້ມັນເທຣນກຳລັງງາມນະເນາະ ກໍຢາກອອກເພີ່ມອີກໜຶ່ງອໍເດີ ວິນກໍ ຖ້າວ່າຂາດທຶນກໍ ຖ້າວ່າລົບກໍກຳໄລຢູ່ 34 ກໍຖືວ່າ 10 ເປີເຊັນເນາະ ຂອງຕົ້ນທຶນ ກໍບໍ່ເປັນຫຍັງ. ມາວິນກໍກຳໄລເກືອບ 20. ໂອ້ ອໍເດີນີ້ນິ່ງໜ້ອຍໜຶ່ງເນາະ ນິ່ງໜ້ອຍໜຶ່ງ. ໂອ້ ແຕ່ວ່າເບິ່ງຕາມເທຣນນີ້ MACD ນີ້ ວອລຸມນີ້ຂຶ້ນສູງເດ້ນີ້ ຂຶ້ນສູງເດ້ ແຕ່ຊຸບເປີເທຣນກໍຊີ້ຂຶ້ນໄປເນາະ. ເພາະສະນັ້ນ ອໍເດີນີ້ຈະໄດ້ອອກຕາມເທຣນແຫຼະເນາະ ທຸກຄົນກໍຕາມໄດ້ສ່ຳໃດລະ ຊື້ຂຶ້ນໄປ. ໂອ້ຍ ຢ່າຟ້າວ ຢ່າຟ້າວ ຢ່າຜັກດັນ ຢ່າຜັກດັນ ຜັກດັນຂຶ້ນ ຜັກດັນຂຶ້ນ ປາດ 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 ກັບຂຶ້ນໄປ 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 ເອີຍ ກຳລັງເທຣນກຳລັງງາມນະເນາະ ເທຣນກຳລັງງາມນະ ຄືກັບຕົວລົງມາກ່ອນຊ້ຳ. ຜັກດັນດູ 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 ກັບຂຶ້ນໄປ ກັບຂຶ້ນໄປ MACD ຕັດຂຶ້ນໄປ. ໂອ້ MACD ກໍຂຽວບາດນີ້ ໂອກາດສູງ ຈັງຫວະນີ້ ນິ່ງໄວ້ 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 210 ວິນ. ໂອເຄ ກໍກຳໄລມາ 50 ເນາະ ບາດນີ້ 50 ກໍໜ້າຈະໂອເຄແລ້ວເນາະ. ນີ້ ຖ້າວ່າເປັນເທຣດໃນນີ້ງາມ ໃນນີ້ກໍເປັນຕາເທຣດຢູ່ເດ້ເນາະ ເປັນຕາເທຣດຢູ່ ຂຶ້ນງາມລົງງາມ ກໍໂອກາດທີ່ກຳໄລກໍສູງ. ເຮົາກໍເບິ່ງແນວຮັບແນວຕ້ານແດ່ໜ້ອຍໜຶ່ງເນາະ. ອັນນີ້ຕອນຊ່ວງນີ້ກໍໃກ້ໆແນວຮັບແລ້ວ ມັນກໍກັບຕົວຂຶ້ນໄປໄດ້ເນາະ. ທີ່ສຳຄັນກໍເບິ່ງແນວໂນ້ມຂອງຕະຫຼາດ ແລະ MACD ນີ້ກໍໄດ້ຄືກັນ ກໍຖືວ່າມີໂອກາດເນາະ. ໂອ້ ຊ່ວງນີ້ກໍຂຶ້ນລົງຕາມສະເຕັບຢູ່ ແຕ່ວ່າຖ້າວ່າເປັນໂດຈິນ້ອຍໆນີ້ ກໍຜ່ານອໍເດີໄປກ່ອນກໍດີ. ນີ້ ອໍເດີນີ້ຍັງຂຶ້ນໄປຕື່ມເສີຍ ປາໂທ້ ນະ ຕາມເທຣດນີ້ມາຫາແນວຕ້ານເກົ່ານີ້ ໂອກາດກຳໄລຢູ່ໄດ໋ນີ້ ນະ ຜັກດັນຂຶ້ນ ຜັກດັນຂຶ້ນ ຜັກດັນຂຶ້ນເລີຍ. ກໍຖືວ່າຂຶ້ນໄປງາມເນາະ. ເອົາ ຈັ່ງໃດກໍຕາມ ເຮົາກຳໄລຕາມເປົ້າແລ້ວ ກໍຈະໄດ້ພັກຕາມສະເຕັບ ກໍພັກຖອນເນາະທຸກຄົນເນາະ ພັກຖອນດີທີ່ສຸດເລີຍ. ແຕ່ວ່າຈະພາດຊ່ວງແລກໄປໜ້ອຍໜຶ່ງເນາະ ພາດຊ່ວງແລກ ສູງສຸດກໍສອງອໍເດີຕິດ ແຕ່ກໍມາວິນສາມອໍເດີຕິດ ແລ້ວກໍພາດໜຶ່ງອໍເດີ ແລ້ວກໍວິນສອງອໍເດີຕິດນະ. ໂອເຄ ກຳໄລຕາມເປົ້າ ທຸກຄົນກໍຢ່າລືມຖອນເດີເນາະ ໃຜມີກຳໄລກໍຢ່າລືມຖອນ ທີ່ສຳຄັນຈຸດນີ້ແຫຼະ. ໂອ້ ຂຶ້ນງາມເນາະ ຂຶ້ນງາມ. ການຕາມເທຣດນີ້ກໍຖືວ່າເປັນສິ່ງທີ່ດີມາອີກ. ໂອ້ ອ້າຍວ່າເທຣດຕາມເທຣດນີ້ກຳໄລງາມແຫຼະ. ເອົາ ບໍ່ເປັນຫຍັງ ເຮົາກຳໄລຕາມເປົ້າແລ້ວ.